ໃນມື້ພະທີ່ມີພະພອນນີ້, ຂໍໃຫ້ເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ ຈົ່ງມາຫາພະວິນຍານ ແລະ ເຈົ້າສາວ. ຫຼັງຈາກທີ່ພະເຈົ້າໄດ້ຊົງບັນທຶກພະຄຳພີທັງ 66 ເຫຼັ້ມແລ້ວ, ພະອົງໄດ້ຊົງປະຄຳຕັກເຕືອນໄວ້ໃນຕອນທ້າຍສຸດ. ຂໍໃຫ້ເຮົາມາຊອກຫາຄຳຕັກເຕືອນຂອງພະອົງໂດຍເປີດໄປພະນິມິດບົດທີ 22 ໃນບົດສຸດທ້າຍຂອງພະຄຳພີ. ຂໍໃຫ້ເຮົາມາເບິ່ງໃນພະນິມິດບົດທີ 22 ຂໍ້ທີ 18. ບົດທີ 22 ຂໍ້ທີ 18. ຂ້າພະເຈົ້າຄືໂຢຮັນເຕືອນທຸກຄົນທີ່ໄດ້ຍິນຄຳທຳນາຍໃນປຶ້ມນີ້ຢ່າງເດັດດ່ຽວວ່າ, ຖ້າຜູ້ໃດຜູ້ໜຶ່ງຕື່ມຂໍ້ຄວາມໃດໆໃສ່ໃນປຶ້ມນີ້, ພະເຈົ້າຈະເອົາໄພພິບັດທີ່ບົ່ງໄວ້ໃນປຶ້ມນີ້ຕື່ມເປັນການລົງໂທດໃສ່ຜູ້ນັ້ນ. ເວົ້າງ່າຍໆກໍຄື ນີ້ໝາຍຄວາມວ່າຢ່າຕື່ມຂໍ້ຄວາມໃດໆ. ຂໍໃຫ້ມາເບິ່ງຂໍ້ທີ 19. ຖ້າຜູ້ໃດຜູ້ໜຶ່ງຕັດຂໍ້ຄວາມໃດໆອອກຈາກຄຳທຳນາຍໃນປຶ້ມນີ້, ເວົ້າອີກຢ່າງໜຶ່ງກໍຄື ຖ້າຜູ້ໃດຜູ້ໜຶ່ງຕັດຂໍ້ຄວາມໃດໆອອກຈາກພະຄຳພີ, ພະເຈົ້າຈະຕັດສ່ວນແບ່ງຜົນຈາກຕົ້ນໄມ້ແຫ່ງຊີວິດ ແລະ ແຫ່ງນະຄອນສັກສິດຂອງຜູ້ນັ້ນ, ເຊິ່ງໄດ້ມີກ່າວໄວ້ໃນປຶ້ມນີ້. ນີ້ໝາຍຄວາມວ່າຫ້າມຕັດຂໍ້ຄວາມໃດໆອອກ. ຖ້າທ່ານຕື່ມ, ທ່ານຈະນຳເອົາໄພພິບັດມາສູ່ຕົວທ່ານເອງ. ຖ້າທ່ານຕັດ, ທ່ານຈະສູນເສຍສິດທີ່ຈະເຂົ້າໄປໃນອານາຈັກສະຫວັນ. ຄຳສັ່ງສອນນີ້ແນະນຳພວກເຮົາບໍ່ໃຫ້ຕື່ມ ຫຼື ຕັດ, ແຕ່ໃຫ້ຕິດຕາມຄຳສັ່ງສອນທີ່ພະເຈົ້າໄດ້ຊົງປະທານໃຫ້ແກ່ພວກເຮົາຢ່າງສັດຊື່ຕາມທີ່ພວກມັນເປັນຢູ່ ບໍ່ແມ່ນບໍ? ດັ່ງນັ້ນ, ພວກເຮົາຕ້ອງເບິ່ງເຫັນໄດ້ຢ່າງຊັດເຈນວ່າ ພະຄຳພີໃຫ້ຄຳແນະນຳແກ່ຜູ້ທີ່ຫວັງໄປສູ່ສະຫວັນ ໂດຍບໍ່ມີການຕື່ມ ຫຼື ຕັດອອກຈາກພະຄຳພີ. 누구에게로 나아가라고 안내하는지 이 부분을 분명히 보셔야 되겠습니다. ໃນປັດຈຸບັນ, ຜູ້ຄົນຢ່າງຫຼວງຫຼາຍບໍ່ມີມາດຕະຖານໃນການໄຈ້ແຍກ ແລະ ເຂົ້າໃຈຄວາມຈິງຈາກຄວາມບໍ່ຈິງ. ເມື່ອບາງສິ່ງສອດຄ່ອງກັບຄວາມມັກຂອງຕົນ ຫຼື ຖືກສະໜັບສະໜູນຈາກຫຼາຍຄົນ, ນັ້ນເປັນເລື່ອງງ່າຍສຳລັບພວກເຂົາທີ່ຈະຖືວ່າມັນເປັນຄວາມຈິງ ແລະ ປະຕິເສດສິ່ງທີ່ກົງກັນຂ້າມວ່າປອມ ຫຼື ຜິດ. ຢ່າງໃດກໍຕາມ, ມາດຕະຖານທີ່ແທ້ຈິງສຳລັບທຸກສິ່ງແມ່ນພະຄຳພີ ຄືພະຄຳຂອງພະເຈົ້າ, ເຊິ່ງຖືກປະທານໃຫ້ເພື່ອຄວາມພົ້ນຂອງພວກເຮົາ ບໍ່ແມ່ນບໍ? ມື້ນີ້, ຂໍໃຫ້ພວກເຮົາມາຊອກຫາຜູ້ທີ່ພະເຈົ້າຊົງບອກໃຫ້ພວກເຮົາໄປຫາ ແລະ ຊອກຫາທາງໄປສູ່ຊີວິດນິລັນ ໂດຍບໍ່ຕື່ມ ຫຼື ຕັດອອກຈາກພະຄຳພີ. ຂໍໃຫ້ເປີດໄປໃນພະນິມິດບົດທີ 22 ຂໍ້ທີ 17. ພະນິມິດບົດທີ 22 ຂໍ້ທີ 17. ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ພວກເຂົາເວົ້າຫຍັງ? ມາເທາະ. ມະນຸດຊາດຄວນໄປຫາໃຜ? ພະຄຳພີບັນທຶກໄວ້ຢ່າງຊັດເຈນວ່າ, ຈົ່ງມາຫາພະວິນຍານ ແລະ ເຈົ້າສາວ. ຈາກນັ້ນ, ຂໍ້ຕໍ່ໄປກ່າວວ່າ, ຢ່າຕື່ມ ຫຼື ຕັດຂໍ້ຄວາມໃດໆອອກຈາກພະຄຳເຫຼົ່ານີ້. ບັນດາທ່ານ, ພະຄຳພີໄດ້ໃຫ້ຄຳຕອບແກ່ພວກເຮົາແລ້ວກ່ຽວກັບຜູ້ທີ່ພວກເຮົາຄວນເພິ່ງພາ ແລະ ຝາກຈິດວິນຍານຂອງພວກເຮົາໄວ້. ເຖິງແມ່ນວ່າຈະມີທິດສະດີທີ່ຍິ່ງໃຫຍ່ ຫຼື ສົມມຸດຖານທີ່ຍິ່ງໃຫຍ່ເກີດຂຶ້ນ, ພວກເຮົາຄວນຊອກຫາໃຜ? 우리는 반드시 누구를 찾아야 되겠습니까? ພວກເຮົາຕ້ອງຊອກຫາພະວິນຍານ ແລະ ເຈົ້າສາວ. ນີ້ແມ່ນພະຄຳສຸດທ້າຍຂອງພະຄຳພີ ແລະ ຄຳຮ້ອງຂໍຂອງພະເຈົ້າ. ຂໍໃຫ້ມາເບິ່ງຂໍ້ທີ 17 ອີກເທື່ອໜຶ່ງ. ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ມາເທາະ. ທຸກໆຄົນທີ່ຍິນເລື່ອງນີ້ກໍຕ້ອງເວົ້າຄືກັນວ່າ, ມາເທາະ. ຈົ່ງມາເທາະ, ຜູ້ໃດກໍຕາມທີ່ຫິວນ້ຳ, ຈົ່ງຮັບເອົານ້ຳແຫ່ງຊີວິດໄປດື່ມໂດຍບໍ່ຕ້ອງເສຍຄ່າ. 값없이 생명수를 받으라 하시더라고 했습니다. ມີກ່າວວ່າ, ຈົ່ງມາຫາພະວິນຍານ ແລະ ເຈົ້າສາວ ແລະ ຈົ່ງຮັບເອົານ້ຳແຫ່ງຊີວິດໄປດື່ມໂດຍບໍ່ຕ້ອງເສຍຄ່າ. ເວົ້າງ່າຍໆກໍຄື ນ້ຳແຫ່ງຊີວິດແມ່ນຊີວິດນິລັນທີ່ພະເຈົ້າຊົງປະທານໃຫ້ແກ່ພວກເຮົາ, ບໍ່ແມ່ນບໍ? ກ່ຽວກັບສາກນີ້, ຂໍໃຫ້ເຮົາມາເບິ່ງໃນໂຢຮັນບົດທີ 4 ຂໍ້ທີ 5. ໂຢຮັນບົດທີ 4 ຂໍ້ທີ 5. ພະອົງໄດ້ມາເຖິງເມືອງໜຶ່ງຢູ່ໃນແຂວງສາມາເລຍທີ່ຊື່ວ່າຊີກາ, ບໍ່ໄກຈາກທີ່ດິນຕອນເຊິ່ງຢາຄົບໄດ້ມອບໃຫ້ໂຢເຊັບລູກຊາຍຂອງຕົນ. ນ້ຳສ້າງຂອງຢາຄົບກໍຢູ່ໃນບ່ອນນີ້. ເມື່ອປະມານທ່ຽງ, ພະເຢຊູມີຄວາມອິດເມື່ອຍຍ້ອນການເດີນທາງ, ພະອົງຈຶ່ງນັ່ງລົງທີ່ແຄມນ້ຳສ້າງນັ້ນ. 때가 제6시쯤 되었더라. ມີຍິງຊາວສາມາເລຍຄົນໜຶ່ງໄດ້ມາຕັກນ້ຳໃນສ້າງ, ພະເຢຊູຈຶ່ງກ່າວແກ່ນາງວ່າ, ເຮົາຂໍດື່ມນ້ຳແດ່. ໃນຂະນະນັ້ນພວກສາວົກຂອງພະອົງໄດ້ເຂົ້າໄປຊື້ອາຫານໃນເມືອງ. ຍິງຊາວສາມາເລຍຕອບພະອົງວ່າ, ທ່ານເປັນຄົນຢິວ, ເປັນຫຍັງທ່ານຈຶ່ງຂໍດື່ມນ້ຳຈາກຜູ້ຂ້າທີ່ເປັນຄົນສາມາເລຍ? ຊາວຢິວ ແລະ ຊາວສາມາເລຍບໍ່ມີສ່ວນກ່ຽວຂ້ອງກັນ. ພະເຢຊູຕອບນາງວ່າ, ຖ້າເຈົ້າຮູ້ຈັກສິ່ງທີ່ພະເຈົ້າໃຫ້ ແລະ ຜູ້ທີ່ກຳລັງຂໍດື່ມນ້ຳຈາກເຈົ້າແລ້ວ, ເຈົ້າກໍຄົງຈະຂໍຈາກເພິ່ນ ແລະ ເພິ່ນຈະເອົາ ພະອົງຈະຊົງເອົາຫຍັງໃຫ້ນາງ? ນ້ຳທີ່ໃຫ້ຊີວິດແກ່ເຈົ້າ. ເວົ້າງ່າຍໆກໍຄື ພະອົງຈະຊົງປະທານນ້ຳແຫ່ງຊີວິດໃຫ້ແກ່ນາງ. ນີ້ເປັນສາກທີ່ພະເຢຊູຊົງສົນທະນາກັບຍິງຄົນໜຶ່ງຢູ່ທີ່ນ້ຳສ້າງໃນໝູ່ບ້ານແຫ່ງໜຶ່ງຊື່ວ່າຊີກາ ໃນແຂວງສາມາເລຍ. ຖ້ານາງຮູ້ຈັກວ່າຜູ້ທີ່ຂໍດື່ມນ້ຳນັ້ນແມ່ນໃຜ, ນາງຈະຂໍຫຍັງຈາກພະອົງ? ນາງຈະຂໍນ້ຳແຫ່ງຊີວິດ. ນີ້ແມ່ນຈຸດສຳຄັນຫຼາຍ. ຂໍໃຫ້ຍ້າຍໄປໃນຂໍ້ທີ 14. ຂໍໃຫ້ມາເບິ່ງໃນຂໍ້ທີ 14. ແຕ່ຜູ້ໃດກໍຕາມທີ່ດື່ມນ້ຳເຊິ່ງເຮົາຈະໃຫ້ນັ້ນ ຈະບໍ່ຢາກອີກຈັກເທື່ອ, ນ້ຳທີ່ເຮົາຈະໃຫ້ນັ້ນຈະກາຍເປັນນ້ຳພຸແຫ່ງຊີວິດ ແລະ ຈະໃຫ້ລາວມີຊີວິດອັນຕະຫຼອດໄປເປັນນິດ. ໃນພະນິມິດບົດທີ 22 ຂໍ້ທີ 17 ພະວິນຍານ ແລະ ເຈົ້າສາວກຳລັງເອີ້ນວ່າ, ມາເທາະ, ແລະ ກ່າວວ່າ, ຜູ້ໃດກໍຕາມທີ່ຫິວນ້ຳ, ຈົ່ງໃຫ້ລາວມາຮັບເອົານ້ຳແຫ່ງຊີວິດ. ໃນປຶ້ມໂຢຮັນບົດທີ 4 ພະເຢຊູຊົງກຳລັງລົມກັບຍິງຄົນໜຶ່ງຢູ່ທີ່ນ້ຳສ້າງໃນເມືອງຊີກາ ໂດຍກ່າວວ່າ, ຖ້າເຈົ້າຮູ້ຈັກວ່າຜູ້ທີ່ກຳລັງຂໍດື່ມນ້ຳຈາກເຈົ້າແມ່ນໃຜ, ເຈົ້າກໍຄົງຈະຂໍນ້ຳແຫ່ງຊີວິດຈາກເພິ່ນ. ນ້ຳແຫ່ງຊີວິດມີລິດອຳນາດຫຍັງ? ພະອົງໄດ້ຊົງປຸກພວກເຮົາເຖິງຄວາມຈິງທີ່ວ່າມັນຈະກາຍເປັນບໍ່ນ້ຳພຸທີ່ພຸ່ງສູ່ຊີວິດນິລັນ. ດັ່ງນັ້ນ, ພວກເຮົາສາມາດຢືນຢັນໄດ້ວ່າບົດບາດຂອງນ້ຳແຫ່ງຊີວິດແມ່ນກ່ຽວຂ້ອງກັນຢ່າງໃກ້ຊິດກັບຊີວິດນິລັນ ໂດຍຜ່ານພະນິມິດບົດທີ 22 ແລະ ໂຢຮັນບົດທີ 4. ໃນພະນິມິດບົດທີ 22 ມີບັນທຶກໄວ້ວ່າພະວິນຍານ ແລະ ເຈົ້າສາວຊົງປະທານນ້ຳແຫ່ງຊີວິດ. ແຕ່ໃນໂຢຮັນບົດທີ 4 ພະເຢຊູຊົງກ່າວວ່າພະອົງຜູ້ດຽວຊົງປະທານນ້ຳແຫ່ງຊີວິດ. ແລະ ໃນໂຢຮັນບົດທີ 4 ຖ້າເຈົ້າຮູ້ຈັກຜູ້ທີ່ກຳລັງຂໍດື່ມນ້ຳຈາກເຈົ້າ, ນີ້ແມ່ນຈຸດສຳຄັນຫຼາຍ. ຍິງຊາວສາມາເລຍທີ່ມາຈາກເມືອງໜຶ່ງຊື່ວ່າຊີກາ ຜູ້ທີ່ປະຕິບັດຕໍ່ພະອົງເໝືອນດັ່ງຄົນແປກໜ້າທົ່ວໄປ ໄດ້ຖືກເຕືອນວ່າ ຖ້ານາງຮູ້ຈັກວ່າຜູ້ທີ່ຂໍດື່ມນ້ຳນັ້ນແມ່ນໃຜ, ນາງກໍຄົງຈະຂໍນ້ຳແຫ່ງຊີວິດທີ່ໃຫ້ຊີວິດນິລັນຈາກເພິ່ນ. ຂໍໃຫ້ພວກເຮົາໄປຕໍ່ໃນໂຢຮັນບົດທີ 7. ໂຢຮັນບົດທີ 7 ຂໍ້ທີ 37. ໃນມື້ສຸດທ້າຍອັນເປັນມື້ສຳຄັນທີ່ສຸດຂອງເທດສະການ, ພະເຢຊູໄດ້ຢືນຂຶ້ນ ແລະ ຮ້ອງດັງໆວ່າ, ຜູ້ໃດກໍຕາມທີ່ຫິວນ້ຳໃຫ້ມາຫາເຮົາ ແລະ ດື່ມ. ດັ່ງທີ່ມີຂຽນໄວ້ໃນພະຄຳພີວ່າ, ຜູ້ໃດກໍຕາມທີ່ເຊື່ອໃນເຮົາ, ແມ່ນຫຍັງຈະໄຫຼອອກມາ? ສາຍນ້ຳແຫ່ງຊີວິດຈະໄຫຼອອກຈາກຜູ້ນັ້ນ. ຜູ້ໃດກໍຕາມທີ່ຫິວນ້ຳໃຫ້ມາຫາເຮົາ ແລະ ດື່ມ. ອີງຕາມພະນິມິດບົດທີ 22 ຂໍ້ທີ 17 ພະວິນຍານ ແລະ ເຈົ້າສາວປະກາດວ່າ, ທຸກຄົນຈົ່ງມາຫາເຮົາ ແລະ ຮັບເອົານ້ຳແຫ່ງຊີວິດ. ຢ່າງໃດກໍຕາມ, ໃນໂຢຮັນບົດທີ 4 ແລະ ໂຢຮັນບົດທີ 7 ມີບັນທຶກໄວ້ວ່າພະເຢຊູພຽງຜູ້ດຽວຊົງປະທານນ້ຳແຫ່ງຊີວິດ. ຂໍໃຫ້ມາເບິ່ງໃນເອສາຍາບົດທີ 49 ຂໍ້ທີ 8. ພະຜູ້ເປັນເຈົ້າກ່າວຕໍ່ປະຊາຊົນຂອງພະອົງວ່າ, ເມື່ອເຖິງເວລາທີ່ຈະຊ່ວຍເຈົ້າໃຫ້ພົ້ນ, ເຮົາຈະເຫັນໃຈເຈົ້າ ແລະ ຕອບຄຳຮ້ອງຂໍ, ຈະເຝົ້າແຍງຮັກສາ ແລະ ປົກປ້ອງເຈົ້າໄວ້, ໂດຍທາງເຈົ້າເຮົາຈະຕັ້ງຄຳໝັ້ນສັນຍາກັບຊົນຊາດທັງຫຼາຍທີ່ຢູ່ໃນໂລກນີ້. ເຮົາຈະນຳເຈົ້າໃຫ້ຕັ້ງຖິ່ນຖານເທື່ອໃໝ່ໃນດິນແດນທີ່ເວລານີ້ຮົກຮ້າງວ່າງຄົນ. ເຮົາຈະກ່າວແກ່ພວກທີ່ເປັນສະເລີຍວ່າ, ຈົ່ງພາກັນໄປເປັນອິດສະຫຼະເຖີດ. ແລະ ກ່າວແກ່ຜູ້ທີ່ຢູ່ໃນຄວາມມືດວ່າ, ຈົ່ງອອກມາສູ່ແສງແຈ້ງສາ. ເຂົາຈະເປັນດັ່ງຝູງແກະທີ່ກິນຫຍ້າຢູ່ຕາມເນີນພູພຸ້ນ. ຂໍ້ທີ 10. ເຂົາຈະບໍ່ຫິວເຂົ້າ, ມີຫຍັງອີກ? ແລະ ຢາກນຳອີກຕໍ່ໄປຕາເວັນ ແລະ ຖິ່ນແລ້ງກັນດານ ຈະບໍ່ທຳຮ້າຍ ດ້ວຍວ່າເຂົາມີຜູ້ນຳພາທີ່ຮັກແພງເຂົາຫຼາຍພະອົງ. ພະອົງຊົງເປັນໃຜ? ຜູ້ທີ່ຮັກແພງເຂົາຫຼາຍແມ່ນພະເຈົ້າ, ພະເຈົ້າເອງຈະນຳພາເຂົາ. ພະອົງຈະຊົງນຳພາເຂົາໄປໃສ? ໄປສູ່ບໍ່ນ້ຳພຸ. ໃນທີ່ນີ້, ໃຜຈະນຳພາມະນຸດຊາດໄປສູ່ບໍ່ນ້ຳພຸ, ເຊິ່ງເປັນຕົ້ນກຳເນີດຂອງນ້ຳແຫ່ງຊີວິດ? ພະຄຳພີສັ່ງສອນພວກເຮົາວ່າ ພະເຈົ້າຈະຊົງນຳພາມະນຸດຊາດໄປສູ່ຕົ້ນກຳເນີດຂອງນ້ຳແຫ່ງຊີວິດ. ຂໍໃຫ້ມາພິຈາລະນາໃນພະນິມິດບົດທີ 7 ຂໍ້ທີ 14. ພະນິມິດບົດທີ 7 ຂໍ້ທີ 14. ຂ້າພະເຈົ້າຕອບເພິ່ນວ່າ, ທ່ານເອີຍ, ຜູ້ຂ້າບໍ່ຮູ້, ແລະ ທ່ານເອງກໍຮູ້ຢູ່ແລ້ວ. ເພິ່ນບອກຂ້າພະເຈົ້າວ່າ, ຄົນເຫຼົ່ານີ້ເປັນພວກທີ່ໄດ້ຜ່ານການຂົ່ມເຫງອັນໜັກມາໄດ້ຢ່າງປອດໄພ. ພວກເຂົາໄດ້ຊັກເສື້ອຍ່າມຂອງພວກເຂົາໃຫ້ຂາວສະອາດດ້ວຍເລືອດຂອງລູກແກະພະເຈົ້າ. ດັ່ງນັ້ນພວກເຂົາຈຶ່ງຢືນຢູ່ຕໍ່ໜ້າບັນລັງຂອງພະເຈົ້າ ແລະ ບົວລະບັດຮັບໃຊ້ພະອົງໃນພະວິຫານທັງກາງເວັນ ແລະ ກາງຄືນ. ຝ່າຍພະອົງຜູ້ທີ່ນັ່ງຢູ່ເທິງບັນລັງນັ້ນ ຈະປົກປ້ອງຄຸ້ມຄອງພວກເຂົາໂດຍຊົງສະຖິດຢູ່ນຳ. ພວກເຂົາຈະບໍ່ອຶດເຂົ້າຢາກນ້ຳອີກຕໍ່ໄປ. ແລະ ມີຫຍັງອີກ? ຕາເວັນ ຫຼື ແສງແດດອັນຮ້ອນກ້າຈະບໍ່ເຜົາໄໝ້ພວກເຂົາ. ເພາະລູກແກະພະເຈົ້າທີ່ຢືນຢູ່ກາງບັນລັງຈະເປັນ. ລູກແກະພະເຈົ້າແມ່ນໃຜ? ພະອົງແມ່ນພະເຢຊູ. ພະອົງຈະຊົງເປັນຫຍັງ? ພະຜູ້ລ້ຽງຂອງເຂົາ, ພະອົງຈະນຳເຂົາ. ພະອົງຈະຊົງນຳພາພວກເຂົາໄປໃສ? ໄປເຖິງບໍ່ນ້ຳພຸແຫ່ງຊີວິດ. ພະເຈົ້າຈະເຊັດນ້ຳຕາທຸກຢົດຈາກຕາຂອງເຂົາ. ມີບັນທຶກໄວ້ວ່າ ລູກແກະພະເຈົ້າຈະນຳພາທຸກຄົນຜູ້ທີ່ຈະໄດ້ຮັບຄວາມພົ້ນໄປເຖິງບໍ່ນ້ຳພຸແຫ່ງຊີວິດ. ໃນເອຊາຍາບົດທີ 49 ຂໍ້ທີ 8 ເຖິງ 10 ມີບັນທຶກໄວ້ວ່າ ພະເຈົ້າຈະຊົງນຳພາພວກເຂົາໄປສູ່ບໍ່ນ້ຳພຸ. ນັ້ນແມ່ນຂໍ້ຄວາມດຽວກັນ. ໃນພະນິມິດບົດທີ 22 ພະວິນຍານ ແລະ ເຈົ້າສາວຊົງຮ້ອງຂຶ້ນວ່າ, ຜູ້ໃດກໍຕາມທີ່ຫິວນ້ຳ, ຈົ່ງໃຫ້ລາວມາຫາເຮົາ. ແຕ່ຕາມໂຢຮັນບົດທີ 4 ແລະ 7 ຜູ້ທີ່ປະທານນ້ຳແຫ່ງຊີວິດໃຫ້ແກ່ມະນຸດຊາດນັ້ນແມ່ນໃຜ? ໄດ້ສະແດງໃຫ້ເຫັນຢ່າງຊັດເຈນວ່ານັ້ນແມ່ນພະເຢຊູເອງ. ໃນພະນິມິດບົດທີ 22 ມີບັນທຶກໄວ້ວ່າພະວິນຍານ ແລະ ເຈົ້າສາວຈະຊົງປະທານນ້ຳແຫ່ງຊີວິດ. ຖ້າຢ່າງນັ້ນ, ເຈົ້າສາວແມ່ນໃຜ? ຂໍໃຫ້ພວກເຮົາມາພິຈາລະນາເບິ່ງເຊກາລິຍາບົດທີ 14 ເພື່ອເບິ່ງວ່າພະຄຳພີໄດ້ອະທິບາຍເຖິງຕົ້ນກຳເນີດຂອງນ້ຳແຫ່ງຊີວິດວ່າແນວໃດ. ເຊກາລິຍາບົດທີ 14. ຂໍໃຫ້ມາເບິ່ງໃນຂໍ້ທີ 7. ທັງຈະບໍ່ມີມືດອີກດ້ວຍ, ຈະມີແຕ່ແສງສະຫວ່າງແມ່ນແຕ່ຕອນກາງຄືນກໍດີ. ມີແຕ່ພະຜູ້ເປັນເຈົ້າເທົ່ານັ້ນທີ່ຮູ້ຈັກເມື່ອເຫດການນີ້ຈະເກີດຂຶ້ນ. ເມື່ອມື້ນັ້ນມາເຖິງ, ນ້ຳພຸຈະໄຫຼອອກມາຈາກ, ມັນຈະໄຫຼອອກມາຈາກໃສ? ກຸງເຢຣູຊາເລັມ. ເວົ້າອີກຢ່າງໜຶ່ງວ່າ, ພະຄຳພີບອກພວກເຮົາວ່າ ບໍ່ນ້ຳພຸແຫ່ງຊີວິດແມ່ນເຢຣູຊາເລັມ. ເຄິ່ງໜຶ່ງຂອງນ້ຳນັ້ນຈະໄຫຼໄປສູ່ທະເລຕາຍ ແລະ ອີກເຄິ່ງໜຶ່ງຈະໄຫຼໄປສູ່ທະເລເມດີເຕຣາເນ. ມັນຈະໄຫຼຢູ່ຕະຫຼອດປີ ທັງໃນລະດູແລ້ງ ແລະ ລະດູຝົນ. ພະຄຳໃນເອຊາຍາບົດທີ 49 ແລະ ພະນິມິດບົດທີ 7 ທັງສອງຂໍ້ພະຄຳເຮັດໃຫ້ພວກເຮົາຮູ້ວ່າ ພະເຈົ້າເອງຈະຊົງນຳພາປະຊາຊົນຂອງພະອົງ ຜູ້ທີ່ຈະໄດ້ຮັບຄວາມພົ້ນໄປເຖິງບໍ່ນ້ຳພຸແຫ່ງຊີວິດ. ຖ້າຢ່າງນັ້ນ, ພະເຈົ້າພະບິດາຊົງກຳລັງນຳພາພວກເຮົາໄປສູ່ເຢຣູຊາເລັມ ທີ່ເປັນຕົ້ນກຳເນີດຂອງນ້ຳແຫ່ງຊີວິດໃນສະໄໝນີ້ ໝາຍຄວາມວ່າຫຍັງ? ນີ້ໝາຍຄວາມວ່າພະອົງຈະຊົງນຳພາພວກເຮົາ, ປຸກພວກເຮົາ ແລະ ໃຫ້ພວກເຮົາຮູ້ຈັກວ່າເຢຣູຊາເລັມແມ່ນໃຜ. ດ້ວຍເຫດນີ້, ໃນບັນທຶກທີ່ຂຽນດ້ວຍລາຍມືຂອງພະບິດາ ກ່າວວ່າ, ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມພະມານດາ. ດຽວນີ້ພະອົງຊົງກຳລັງນຳພາພວກເຮົາໄປຫາໃຜ? ໃຜແມ່ນບໍ່ນ້ຳພຸແຫ່ງຊີວິດ? ນີ້ແມ່ນສາກທີ່ພະອົງຈະຊົງນຳພາພວກເຮົາໄປຫາພະມານດາແຫ່ງສະຫວັນ ເຢຣູຊາເລັມ ບໍ່ແມ່ນບໍ? ເມື່ອມື້ນັ້ນມາເຖິງ, ນ້ຳພຸຈະໄຫຼອອກມາຈາກກຸງເຢຣູຊາເລັມ. ເຄິ່ງໜຶ່ງຂອງນ້ຳນັ້ນຈະໄຫຼໄປສູ່ທະເລຕາຍ ແລະ ອີກເຄິ່ງໜຶ່ງຈະໄຫຼໄປສູ່ທະເລເມດີເຕຣາເນ. ພະຄຳພີສອນພວກເຮົາວ່າ ໃຜແມ່ນຕົ້ນກຳເນີດຂອງນ້ຳແຫ່ງຊີວິດ? ຈາກນັ້ນ ຂໍໃຫ້ເຮົາມາເບິ່ງວ່າ ເຢຣູຊາເລັມທີ່ກ່າວເຖິງຢູ່ໃນທີ່ນີ້ໝາຍເຖິງໃຜ ໂດຍເປີດໄປຄາລາເຕຍບົດທີ 4 ຂໍ້ທີ 26. ຄາລາເຕຍບົດທີ 4 ຂໍ້ທີ 26. ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນ. ເຢຣູຊາເລັມເປັນໃຜ? ແມ່ຂອງພວກເຮົາ. ເມື່ອ 2000 ປີກ່ອນ, ໃນເມືອງໜຶ່ງຊື່ວ່າຊີກາ, ພະເຢຊູໄດ້ຊົງກ່າວວ່າ, ຖ້າເຈົ້າຮູ້ວ່າແມ່ນໃຜທີ່ຂໍນ້ຳດື່ມ, ເຈົ້າກໍຄົງຈະຂໍນ້ຳທີ່ໃຫ້ຊີວິດຈາກເພິ່ນ. ແລະ ສິ່ງນີ້ກໍສອດຄ່ອງກັບພະວິນຍານບໍລິສຸດໃນພະນິມິດບົດທີ 22 ຂໍ້ທີ 17. ພະອົງຊົງເປັນພະເຈົ້າພະວິນຍານບໍລິສຸດ ຄືພະເຈົ້າຮູບແບບຜູ້ຊາຍ. ແຕ່ອີງຕາມພະນິມິດບົດທີ 22 ຂໍ້ທີ 17 ໃຜຈະປະທານນ້ຳແຫ່ງຊີວິດ? ພະວິນຍານ ແລະ ເຈົ້າສາວຈະປະທານນ້ຳແຫ່ງຊີວິດ. ເນື່ອງຈາກຄຳວ່າເຈົ້າສາວໄດ້ຖືກບັນທຶກໄວ້, ພວກເຮົາຈຶ່ງເຫັນໄດ້ວ່າພະເຈົ້າຍັງຊົງມີບົດບາດອື່ນອີກທີ່ກ່ຽວຂ້ອງກັບເຈົ້າສາວ ເພື່ອຈະນຳພາຄົນທັງຫຼາຍຜູ້ທີ່ຈະໄດ້ຮັບຄວາມພົ້ນໄປສູ່ບໍ່ນ້ຳຜູ້ແຫ່ງຊີວິດ. ນີ້ແມ່ນອີກບົດບາດໜຶ່ງຂອງພະເຈົ້າ. ເວົ້າອີກຢ່າງໜຶ່ງກໍຄື ພວກເຮົາສາມາດຢືນຢັນໄດ້ວ່າບົດບາດຂອງພະເຈົ້າພະວິນຍານບໍລິສຸດແມ່ນການນຳພາບັນດາລູກໄປຫາພະມານດາເຢຣູຊາເລັມຜູ້ເປັນເຈົ້າສາວ. ໃນປຶ້ມເຊກາລີຢາບົດທີ 14 ມີບັນທຶກໄວ້ວ່າ ເມື່ອມື້ນັ້ນມາເຖິງ ນ້ຳຜູ້ຈະໄຫຼອອກມາຈາກກຸງເຢຣູຊາເລັມ. ອີງຕາມຄາລາເຕຍບົດທີ 4 ເຢຣູຊາເລັມແມ່ນໃຜ? ໄດ້ກ່າວວ່າກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນແມ່ຂອງພວກເຮົາ. ໃນທີ່ສຸດ, ພະເຈົ້າພະບິດາໄດ້ຊົງສະເດັດມາສູ່ໂລກນີ້ເປັນເທື່ອທີສອງ ເພື່ອປຸກບັນດາລູກໃນຊີໂອນໃຫ້ຕື່ນຂຶ້ນມາສູ່ພະເຈົ້າພະມານດາຜູ້ຊົງເປັນບໍ່ນ້ຳຜູ້ແຫ່ງຊີວິດ. ໃນບັນທຶກທີ່ຂຽນດ້ວຍລາຍມືຂອງພະບິດາ, ພະອົງໄດ້ຊົງບັນທຶກຄຳສັ່ງສອນທີ່ວ່າ ຂ້ອຍຕິດຕາມພະມານດາ ແລະ ຊົງເຮັດໃຫ້ພວກເຮົາຮູ້ແຈ້ງວ່າພວກເຮົາຕ້ອງຕິດຕາມພະມານດາເຊັ່ນກັນ ໂດຍອີງໃສ່ພະຄຳໂຢຮັນບົດທີ 13 ຂໍ້ທີ 15 ດ້ວຍວ່າເຮົາໄດ້ວາງແບບຢ່າງໄວ້ໃຫ້ພວກທ່ານແລ້ວ ເພື່ອໃຫ້ພວກທ່ານເຮັດດັ່ງທີ່ເຮົາໄດ້ເຮັດແກ່ພວກທ່ານນັ້ນ. ດັ່ງນັ້ນ, ພວກເຮົາທຸກຄົນຕ້ອງປະຕິບັດຕາມຄຳສັ່ງສອນຂອງພະເຈົ້າຢ່າງງົດງາມໃນວຽກງານຂ່າວປະເສີດທີ່ພະບິດາ ແລະ ພະມານດາຊົງກຳລັງນຳພາ. ແລ້ວພວກເຮົາຄວນເຮັດຫຍັງໃນສະໄໝນີ້? ຂໍໃຫ້ເບິ່ງໃນເອສາຍາບົດທີ 62 ຂໍ້ທີ 6. ເຖິງກຳແພງເມືອງເຈົ້າກຸງເຢຣູຊາເລັມເອີຍ, ເຮົາໄດ້ວາງຄົນຍາມຫຼາຍໆຄົນໄວ້, ເຂົາບໍ່ຕ້ອງມິດງຽບໃນກາງເວັນ ຫຼື ກາງຄືນ, ເຂົາຕ້ອງບອກພະຜູ້ເປັນເຈົ້າໃຫ້ຈື່ຈຳເລື້ອຍໆ, ຄືໃຫ້ລະນຶກເຖິງຄຳສັນຍາຂອງພະອົງ ແລະ ບໍ່ປ່ອຍໃຫ້ພະອົງລືມໄດ້ຈັກເທື່ອ. ເຂົາຈະບໍ່ໃຫ້ພະອົງໄດ້ພັກຜ່ອນຫຼັບນອນ ຈົນກວ່າພະອົງໄດ້ສ້າງກຸງເຢຣູຊາເລັມຂຶ້ນໃໝ່. ພະອົງຈະຊົງສ້າງໃຜ? ພະອົງຈະຊົງສ້າງກຸງເຢຣູຊາເລັມ. ອີງຕາມປຶ້ມຄາລາເຕຍບົດທີ 4 ເຢຣູຊາເລັມແມ່ນໃຜ? ດັ່ງນັ້ນ, ພະອົງຈະຊົງຕັ້ງພະມານດາຂຶ້ນ ເພື່ອທີ່ບັນດາລູກທັງໝົດແຫ່ງຊີໂອນຈະເຂົ້າມາຫາພະອົງຢ່າງຖືກຕ້ອງ. ໄດ້ມີບັນທຶກໄວ້ໃນເອສາຍາບົດທີ 62 ຂໍ້ທີ 7 ວ່າ, ເຂົາຈະບໍ່ໃຫ້ພະອົງໄດ້ພັກຜ່ອນຫຼັບນອນ ຈົນກວ່າພະອົງໄດ້ສ້າງກຸງເຢຣູຊາເລັມຂຶ້ນໃໝ່, ຈົນກວ່າໄດ້ເຮັດໃຫ້ກຸງນີ້ກາຍເປັນພະນະຄອນ, ເຊິ່ງພະອົງຈະຊົງເຮັດໃຫ້ກຸງນີ້ເປັນຫຍັງ? ເປັນທີ່ຍົກຍໍຂອງຄົນທົ່ວທຸກມຸມໂລກ. ຄົນຍາມຢູ່ຕາມກຳແພງເມືອງເຢຣູຊາເລັມບໍ່ຄວນມິດງຽບທັງກາງເວັນ ຫຼື ກາງຄືນ. ພວກເຂົາຄວນຮ້ອງແຈ້ງປະກາດເປັນພະຍານ ແລະ ປະກາດກ່ຽວກັບກຸງເຢຣູຊາເລັມ. ໃນສະໄໝນີ້, ພວກເຮົາຕ້ອງປະກາດກ່ຽວກັບມື້ພະປັດສະຄາ, ເທດສະການສາມປາງເຈັດຊະນິດ ແລະ ພະບັນຍັດແຫ່ງຄຳໝັ້ນສັນຍາໃໝ່ທັງໝົດ. ຢ່າງໃດກໍຕາມ, ພຽງແຕ່ເມື່ອພວກເຮົາຮູ້ຈັກພະບິດາ, ພະມານດາເທົ່ານັ້ນ, ພວກເຮົາຈຶ່ງສາມາດມາຫາພະບິດາ ແລະ ພະມານດາໄດ້. ເຖິງແມ່ນວ່າຄົນໜຶ່ງມີຄວາມຮູ້ອື່ນໆຢ່າງເຕັມລົ້ນ, ພວກເຂົາກໍບໍ່ສາມາດມາຫາພະບິດາ ແລະ ພະມານດາຜູ້ຊົງເປັນຕົ້ນກຳເນີດຂອງນ້ຳແຫ່ງຊີວິດ, ຜູ້ທີ່ຊົງສາມາດປະທານພະພອນແຫ່ງຊີວິດນິລັນແກ່ພວກເຂົາໄດ້. ແມ່ນແຕ່ໃນສະໄໝຂອງພະເຢຊູ, ຄົນຢິວບໍ່ສາມາດຍອມຮັບພະເຈົ້າຜູ້ທີ່ຊົງສະເດັດມາຍັງໂລກນີ້ໄດ້, ເຖິງແມ່ນວ່າພວກເຂົາມີຄວາມຮູ້ຢ່າງຫຼວງຫຼາຍກ່ຽວກັບພະບັນຍັດ. ດ້ວຍເຫດນີ້, ຄວາມພົ້ນຈຶ່ງບໍ່ໄດ້ຖືກມອບໃຫ້ແກ່ພວກເຂົາ. ພະເຈົ້າຊົງຕ້ອງການໃຫ້ພວກເຮົາໄປຫາພະວິນຍານ ແລະ ເຈົ້າສາວຜູ້ທີ່ຊົງສາມາດປະທານພະພອນນ້ຳແຫ່ງຊີວິດ, ຊີວິດນິລັນໄດ້ ແລະ ກ່າວໄວ້ໃນພະນິມິດບົດທີ 22 ວ່າ, ຢ່າຕື່ມ ຫຼື ຕັດອອກຈາກພະຄຳຂອງພະເຈົ້າ, ຈົ່ງສະແຫວງຫາພະວິນຍານ ແລະ ເຈົ້າສາວ ແລະ ໄປຫາພະອົງ. ນີ້ແມ່ນສິ່ງທີ່ພະເຈົ້າຊົງຂໍໃຫ້ມະນຸດກະທຳໃນຕອນທ້າຍຂອງພະຄຳພີ 66 ເຫຼັ້ມ. ໂລກນີ້ນັບມື້ນັບມືດມົວຂຶ້ນ. ພວກເຂົາປະຕິບັດຕໍ່ຄຳສັ່ງສອນອັນຍິ່ງໃຫຍ່ຂອງພະເຈົ້າໃນພະຄຳພີເປັນດັ່ງນິທານ ຫຼື ນິຍາຍເທົ່ານັ້ນ. ບາງປະເທດໃນເອີຣົບເວົ້າກັນວ່າຄົນຈຳນວນຫຼາຍຂຶ້ນເລື້ອຍໆກຳລັງຄ່ອຍໆປະຖິ້ມຄວາມເຊື່ອໃນພະຄຳພີໄປ. ພາຍໃນຄຳສັ່ງສອນຂອງຄວາມຈິງທີ່ວ່າພະຄຳພີເປັນຄວາມຈິງ, ພວກເຮົາສາມາດເຂົ້າໃຈໄດ້ວ່າພະເຈົ້າໄດ້ຊົງວາງແຜ່ນດິນໂລກໄວ້ໃນທີ່ວ່າງເປົ່າ ແລະ ອະທິບາຍການໝູນວຽນຂອງນ້ຳໂດຍຜ່ານວຽກງານຂອງໂຢບ ເຊິ່ງຖືກບັນທຶກໄວ້ປະມານ 3500 ປີກ່ອນ. ນອກຈາກນັ້ນ, ໂດຍຜ່ານດານີເອນບົດທີ 2, 7 ແລະ 8 ພະຄຳພີໄດ້ອະທິບາຍເຖິງຄວາມຮຸ່ງເຮືອງ ແລະ ການພັງທະລາຍຂອງອານາຈັກຕ່າງໆ ຕັ້ງແຕ່ບາບີໂລນຈົນເຖິງເມເດຍເປີເຊຍ, ຈາກເມເດຍເປີເຊຍໄປຈົນເຖິງກະເລັກ ແລະ ຈາກກະເລັກຈົນເຖິງໂລມໄດ້ຢ່າງທ່ຽງກົງພຽງໃດ. ແມ່ນແຕ່ເມື່ອອານາຈັກຕ່າງໆເຫຼົ່ານັ້ນຍັງບໍ່ທັນໄດ້ປາກົດ, ພະເຈົ້າກໍໄດ້ຊົງອະທິບາຍຢ່າງຊັດເຈນແລ້ວວ່າປະຫວັດສາດຂອງໂລກນີ້ຈະດຳເນີນໄປຢ່າງໃດ. ສະນັ້ນ, ພວກເຮົາຄວນເຮັດແນວໃດກັບທຸກພະຄຳໃນພະຄຳພີ? ຢ່າຕື່ມ ຫຼື ຕັດອອກ. ທຸກໆສິ່ງຈະສຳເລັດເປັນຈິງຕາມທີ່ໄດ້ບັນທຶກໄວ້ຢ່າງແນ່ນອນ. ຖ້າຢ່າງນັ້ນ, ບໍ່ພຽງແຕ່ພວກເຮົາເທົ່ານັ້ນ, ແຕ່ຜູ້ຄົນທີ່ອາໄສຢູ່ໃນໝູ່ບ້ານໂລກນີ້ຄວນຊອກຫາໃຜ? ພວກເຮົາຕ້ອງນຳພາພວກເຂົາເພື່ອໃຫ້ພວກເຂົາສາມາດມາຫາພະວິນຍານ ແລະ ເຈົ້າສາວໄດ້ ແລະ ປະກາດສະຫງ່າລາສີຂອງເຢຣູຊາເລັມແກ່ທຸກຄົນໃນສາມາເລຍ ແລະ ຈົນເຖິງທີ່ສຸດແຜ່ນດິນໂລກ. ພະເຈົ້າຍັງຊົງກ່າວວ່າ, ພຽງແຕ່ຜູ້ທີ່ໄດ້ຮັບນ້ຳແຫ່ງຊີວິດທີ່ພະວິນຍານ ແລະ ເຈົ້າສາວຊົງປະທານໃຫ້ເທົ່ານັ້ນ ຈະເປັນລູກຂອງພະອົງ. ຂໍໃຫ້ພວກເຮົາມາຢືນຢັນເລື່ອງນີ້ຢ່າງຊັດເຈນໃນພະນິມິດບົດທີ 21. ຂໍໃຫ້ມາພິຈາລະນາໃນພະນິມິດບົດທີ 21 ຂໍ້ທີ 5. ແລ້ວຜູ້ທີ່ນັ່ງຢູ່ເທິງບັນລັງກໍໄດ້ກ່າວວ່າ, ບັດນີ້ເຮົາໄດ້ສ້າງທຸກສິ່ງຂຶ້ນໃໝ່. ແລະ ພະອົງກ່າວແກ່ຂ້າພະເຈົ້າອີກວ່າ, ຈົ່ງຂຽນໄວ້ດ້ວຍວ່າຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ພະຄຳນີ້ໝາຍຄວາມວ່າແນວໃດ? ເນື່ອງຈາກພະຄຳເຫຼົ່ານີ້ເຊື່ອຖືໄດ້ 100 ເປີເຊັນ, 1000 ເປີເຊັນ ແລະ 10000 ເປີເຊັນ, ພວກເຮົາຕ້ອງໄວ້ວາງໃຈໃນພະຄຳເຫຼົ່ານີ້ຢ່າງແທ້ຈິງ. ຂໍ້ທີ 5. ແລ້ວຜູ້ທີ່ນັ່ງຢູ່ເທິງບັນລັງກໍໄດ້ກ່າວວ່າ, ບັດນີ້ເຮົາໄດ້ສ້າງທຸກສິ່ງຂຶ້ນໃໝ່. ແລະ ພະອົງກ່າວແກ່ຂ້າພະເຈົ້າອີກວ່າ, ຈົ່ງຂຽນໄວ້ດ້ວຍວ່າຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ພະອົງກ່າວວ່າ, ສຳເລັດແລ້ວ. ເຮົາຄືອາລາຟາ ແລະ ໂອເມກາ, ເປັນເບື້ອງຕົ້ນ ແລະ ເບື້ອງປາຍ. ຜູ້ໃດຜູ້ໜຶ່ງທີ່ຫິວນ້ຳ, ເຮົາກໍຈະໃຫ້ສິດດື່ມນ້ຳຈາກບໍ່ນ້ຳພູແຫ່ງຊີວິດໂດຍບໍ່ຕ້ອງເສຍຄ່າ. ພວກທີ່ໄດ້ໄຊຊະນະຈະໄດ້ຮັບສິ່ງນີ້ຈາກເຮົາຄື, ເຮົາຈະເປັນ ພະອົງຈະຊົງເປັນໃຜ? ພະເຈົ້າຂອງເຂົາ ແລະ ເຂົາຈະເປັນບຸດຂອງເຮົາ. ຈະເກີດຫຍັງຂຶ້ນກັບຜູ້ທີ່ເຂົ້າມາ ແລະ ມີຄວາມເຊື່ອ ແລະ ຄວາມເຊື່ອໝັ້ນໃນພະວິນຍານ ແລະ ເຈົ້າສາວຜູ້ຊົງເປັນບໍ່ນ້ຳພູແຫ່ງຊີວິດ ທີ່ຊົງອະນຸຍາດໃຫ້ພວກເຂົາດື່ມນ້ຳແຫ່ງຊີວິດ? ພະເຈົ້າຊົງໃຫ້ພວກເຮົາຮູ້ຈັກຢ່າງຊັດເຈນວ່າ ພວກເຂົາຈະເປັນບັນດາລູກຂອງພະອົງ. ພະນິມິດບົດທີ 22 ສັ່ງສອນພວກເຮົາວ່າ ບັນດາລູກເຫຼົ່ານີ້ຈະປົກຄອງດັ່ງກະສັດໃນອານາຈັກສະຫວັນຕະຫຼອດໄປ. ຂໍໃຫ້ຍ້າຍໄປໃນບົດທີ 22. ຂໍໃຫ້ມາເບິ່ງໃນຂໍ້ທີ 3. ຢູ່ໃນນະຄອນນີ້ບໍ່ມີສິ່ງໃດທີ່ຕົກຢູ່ໃນຄຳສາບແຊ່ງຂອງພະເຈົ້າ, ບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າຈະຕັ້ງຢູ່ໃນນະຄອນນີ້ ແລະ ພວກຜູ້ຮັບໃຊ້ຂອງພະອົງຈະນະມັດສະການພະອົງ. ພວກເຂົາຈະເຫັນພະເຈົ້າໜ້າຕໍ່ໜ້າ ແລະ ຈະມີຊື່ຂອງພະອົງປະທັບຕາໃສ່ໜ້າຜາກຂອງພວກເຂົາໄວ້. ກາງຄືນຈະບໍ່ມີອີກຕໍ່ໄປ ແລະ ພວກເຂົາຈະບໍ່ຕ້ອງການແສງໂຄມໄຟ ຫຼື ແສງຕາເວັນ, ເພາະວ່າພະຜູ້ເປັນເຈົ້າຈະເປັນແສງແຈ້ງຂອງພວກເຂົາ ແລະ ພວກເຂົາຈະເຮັດຫຍັງ? ປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ໃນບົດທີ 22 ຂໍ້ທີ 1 ພວກເຮົາສາມາດເຫັນລັກສະນະຂອງຜູ້ທີ່ຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ຂໍໃຫ້ພວກເຮົາມາເບິ່ງໃນບົດທີ 22 ຂໍ້ທີ 1. ແລ້ວທູດສະຫວັນຕົນນັ້ນກໍໄດ້ໃຫ້ຂ້າພະເຈົ້າເຫັນ. ທູດສະຫວັນໄດ້ສະແດງໃຫ້ລາວເຫັນຫຍັງ? ແມ່ນ້ຳແຫ່ງຊີວິດເປັນແມ່ນ້ຳທີ່ໃສດັ່ງແກ້ວ ມາຈາກບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າ ແລະ ໄຫຼລົງທາງກາງຖະໜົນຫົນທາງຂອງນະຄອນ. ແຕ່ລະຂ້າງຂອງແມ່ນ້ຳມີຕົ້ນໄມ້ແຫ່ງຊີວິດ, ເຊິ່ງເກີດໝາກ 12 ຄັ້ງຕໍ່ປີ, ແຕ່ລະເດືອນເກີດໝາກເທື່ອໜຶ່ງ. ໃບຂອງຕົ້ນໄມ້ນີ້ໃຊ້ຮັກສາຊົນຊາດທັງຫຼາຍໃຫ້ດີພະຍາດ. ຢູ່ໃນນະຄອນນີ້ບໍ່ມີສິ່ງໃດທີ່ຕົກຢູ່ໃນຄຳສາບແຊ່ງຂອງພະເຈົ້າ, ບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າຈະຕັ້ງຢູ່ໃນນະຄອນນີ້ ແລະ ພວກຜູ້ຮັບໃຊ້ຂອງພະອົງຈະນະມັດສະການພະອົງ. ພວກເຂົາຈະເຫັນພະເຈົ້າໜ້າຕໍ່ໜ້າ ແລະ ຈະມີຊື່ຂອງພະອົງປະທັບຕາໃສ່ໜ້າຜາກຂອງພວກເຂົາໄວ້. ກາງຄືນຈະບໍ່ມີອີກຕໍ່ໄປ ແລະ ພວກເຂົາຈະບໍ່ຕ້ອງການແສງໂຄມໄຟ ຫຼື ແສງຕາເວັນ, ເພາະວ່າພະຜູ້ເປັນເຈົ້າຈະເປັນແສງແຈ້ງຂອງພວກເຂົາ ແລະ ພວກເຂົາຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ອີງຕາມເສກາລີຢາບົດທີ 14 ຂໍ້ທີ 7, ນ້ຳແຫ່ງຊີວິດໄຫຼອອກມາຈາກໃຜ? ໄຫຼອອກມາຈາກກຸງເຢຣູຊາເລັມ. ໃນປຶ້ມພະນິມິດບົດທີ 22 ບໍ່ໄດ້ກ່າວເຖິງກຸງເຢຣູຊາເລັມ, ມີບັນທຶກໄວ້ວ່າ ນ້ຳແຫ່ງຊີວິດໄຫຼອອກມາຈາກບັນລັງຂອງພະເຈົ້າ. ສຳລັບຜູ້ທີ່ເບິ່ງເລື່ອງນີ້ແບບງ່າຍໆ ກໍອາດຈະເຂົ້າໃຈຜິດໄດ້ງ່າຍ. ຢ່າງໃດກໍຕາມ, ພະເຈົ້າຊົງກຳລັງອະທິບາຍສິ່ງດຽວກັນນີ້. ຂໍໃຫ້ເຮົາມາເບິ່ງໃນເຢເຣມີຍາບົດທີ 3 ຂໍ້ທີ 17. ເມື່ອເວລານັ້ນມາເຖິງ, ຄົນຈະເອີ້ນກຸງເຢຣູຊາເລັມວ່າບັນລັງຂອງໃຜ? ບັນລັງຂອງພະຜູ້ເປັນເຈົ້າ ແລະ ທຸກຊົນຊາດຈະມາໂຮມກັນທີ່ນັ້ນ. ໃນພະນິມິດບົດທີ 22 ໄດ້ກ່າວວ່ານ້ຳແຫ່ງຊີວິດຈະໄຫຼອອກມາຈາກບັນລັງຂອງພະເຈົ້າ. ແລະ ໃນເສກາລີຢາບົດທີ 14 ຂໍ້ທີ 6 ເຖິງ 8 ໄດ້ກ່າວວ່ານ້ຳແຫ່ງຊີວິດຈະໄຫຼອອກມາຈາກກຸງເຢຣູຊາເລັມ. ຂໍ້ພະຄຳພີເຫຼົ່ານີ້ເວົ້າກ່ຽວກັບສອງສິ່ງທີ່ແຕກຕ່າງກັນບໍ່? ພວກມັນມີຄວາມໝາຍດຽວກັນ. ກຸງເຢຣູຊາເລັມແມ່ນໃຜ? ພະອົງຊົງເປັນພະມານດາຂອງພວກເຮົາ. ພະຄຳພີໄດ້ອະທິບາຍກ່ຽວກັບເລື່ອງນີ້ຈາກຫຼາຍແງ່ມຸມ, ບາງເທື່ອເປັນບັນລັງຂອງພະຜູ້ເປັນເຈົ້າ ແລະ ບາງເທື່ອເປັນກຸງເຢຣູຊາເລັມ. ໃນທີ່ສຸດ, ພວກເຮົາໄດ້ພົບຢູ່ໃນເຢເຣມີຍາບົດທີ 3 ຂໍ້ທີ 17 ວ່າ ເຢຣູຊາເລັມໄດ້ຖືກເປີດເຜີຍວ່າເປັນບັນລັງຂອງພະຜູ້ເປັນເຈົ້າ, ນັ້ນແມ່ນບັນລັງຂອງພະເຈົ້າ. ນີ້ໝາຍຄວາມວ່ານ້ຳແຫ່ງຊີວິດຈະໄຫຼອອກມາຈາກກຸງເຢຣູຊາເລັມ ບໍ່ແມ່ນບໍ? ເມື່ອ 2000 ປີກ່ອນ, ຕອນທີ່ພະເຢຊູຊົງເວົ້າກັບຍິງຊາວຊາມາເລຍຄົນໜຶ່ງໃນເມືອງໜຶ່ງຊື່ວ່າຊີກາ, ພະອົງຊົງກ່າວວ່າ, ຖ້າເຈົ້າຮູ້ວ່າຜູ້ທີ່ຂໍນ້ຳດື່ມນັ້ນແມ່ນໃຜ, ເຈົ້າກໍຈະຂໍນ້ຳທີ່ໃຫ້ຊີວິດຈາກເພິ່ນ. 너가 오히려 그에게 생수를 원하고 구했을 것이다. ນີ້ແມ່ນຄວາມຈິງໃນສະໄໝນີ້ເຊັ່ນກັນ. ຖ້າຜູ້ຄົນທັງຫຼາຍຮູ້ວ່າພະວິນຍານ ແລະ ເຈົ້າສາວໃນພະນິມິດບົດທີ 22 ຂໍ້ທີ 17 ຊົງເປັນໃຜແລ້ວ, ພວກເຂົາກໍຈະໄປຫາພະວິນຍານ ແລະ ເຈົ້າສາວໂດຍບໍ່ຊັກຊ້າ ແລະ ຂໍນ້ຳແຫ່ງຊີວິດ. ນ້ຳແຫ່ງຊີວິດຈະກາຍເປັນບໍ່ນ້ຳພຸແຫ່ງຊີວິດທີ່ພຸ່ງສູ່ຊີວິດນິລັນ. ດັ່ງນັ້ນ, ພວກເຮົາຕ້ອງຂໍຊີວິດນິລັນຈາກພະວິນຍານ ແລະ ເຈົ້າສາວ. ເມື່ອນັ້ນ, ພວກເຮົາຈຶ່ງສາມາດກັບຄືນສູ່ອານາຈັກສະຫວັນທີ່ນິລັນ, ຄືໂລກທີ່ບໍ່ມີຄວາມຕາຍອີກຕໍ່ໄປ. ນອກຈາກນັ້ນ, ພະເຈົ້າຈະຊົງເອີ້ນພວກເຮົາວ່າແນວໃດ? 하나님께서는 그 사람들을 누구라고 칭하신다고요? ເຈົ້າເປັນລູກຊາຍຂອງເຮົາ, ເຈົ້າເປັນລູກສາວຂອງເຮົາ. ມື້ນີ້, ພວກເຮົາໄດ້ມາເຕົ້າໂຮມກັນເພື່ອຕອບຮັບການເອີ້ນຂອງພະວິນຍານ ແລະ ເຈົ້າສາວທີ່ຮ້ອງວ່າ, ມາເທາະ. 그 부르심에 부응해서 이 한 자리에 또 모두가 모였고 ພວກເຮົາໄດ້ປະຕິບັດຕາມມື້ພະ ແລະ ປັດສະຄາ ຕາມທີ່ພະເຈົ້າໄດ້ຊົງສັ່ງສອນພວກເຮົາ. 유월절을 지키고 ພວກເຮົາຈົ່ງປະຕິບັດຕາມເທດສະການສາມປາງເຈັດຊະນິດ ແລະ ດຳເນີນໄປກັບພະບິດາ ແລະ ພະມານດາ ຕາມລະບຽບການແຫ່ງຄຳໝັ້ນສັນຍາໃໝ່ທັງໝົດ. ພະເຈົ້າຊົງກຳລັງກະກຽມບັນລັງອັນຮຸ່ງເຮືອງ ບ່ອນທີ່ພວກເຮົາຈະປົກຄອງຕະຫຼອດໄປເປັນນິດ. ພວກເຮົາບໍ່ຈຳເປັນຕ້ອງສົນໃຈເລື່ອງທີ່ແຕ່ງຂຶ້ນໂດຍບາງຄົນ. 이런 얘기에는 우리가 흥미를 가질 필요가 없습니다. ຂ້າພະເຈົ້າຫວັງວ່າພວກທ່ານ ແລະ ຂ້າພະເຈົ້າຈະດຳລົງຊີວິດທີ່ມີພະພອນ, ເກີດໝາກ ແລະ ມີຊີວິດທີ່ເຕັມດ້ວຍຄວາມຫວັງຫຼາຍຍິ່ງຂຶ້ນໃນແຕ່ລະມື້ ດ້ວຍຄວາມເຊື່ອໃນພະສັນຍາທີ່ພະເຈົ້າຊົງປະທານແກ່ພວກເຮົາ. 저와 여러분들이 꼭 되었으면 좋겠습니다. ພະບິດາພະມານດາແຫ່ງສະຫວັນໄດ້ຊົງປະທານຄວາມຫວັງໃຫ້ແກ່ພວກເຮົາ. ພວກເຮົາຄວນຖວາຍຂອບພະຄຸນ, ພະກຽດ ແລະ ຄຳສັນລະເສີນແກ່ພະອົງຢູ່ສະເໝີ ບໍ່ແມ່ນບໍ? ປັດຈຸບັນນີ້ ເສດຖະກິດບໍ່ດີ ແລະ ມີຫຼາຍສະຖານະການທີ່ບໍ່ເອື້ອອຳນວຍ. ພວກເຮົາກຳລັງອາໄສຢູ່ໃນສະໄໝທີ່ເຮັດໃຫ້ຊີວິດຂອງຜູ້ຄົນຫຍຸ້ງຍາກ ແລະ ຍາກຈົນ. ຢ່າງໃດກໍຕາມ, ຊີວິດນີ້ບໍ່ແມ່ນທຸກສິ່ງທຸກຢ່າງແມ່ນບໍ? ໂດຍການຄິດກ່ຽວກັບອານາຈັກສະຫວັນ ບ່ອນທີ່ພວກເຮົາຈະໄປຫຼັງຈາກຜ່ານໂລກທີ່ຊົ່ວຄາວນີ້. ຂໍໃຫ້ພວກເຮົາເອົາຊະນະຄວາມຍາກລຳບາກ ແລະ ຄວາມທຸກທໍລະມານທີ່ພວກເຮົາກຳລັງປະເຊີນຊົ່ວຄາວໃນທຸກມື້ນີ້, ເພື່ອທີ່ພວກເຮົາຈະສາມາດກາຍເປັນສະມາຊິກຄອບຄົວແຫ່ງສະຫວັນ, ຜູ້ທີ່ຈະມີຄວາມສຸກໃນຊີວິດນິລັນ ແລະ ຮັບພະພອນໃນອານາຈັກສະຫວັນອັນຕະຫຼອດໄປເປັນນິດໄດ້. ພວກເຮົາມີຄວາມສຸກເພາະວ່າພວກເຮົາມີພະເຈົ້າຄືພະບິດາ ແລະ ພະມານດາຂອງພວກເຮົາ ແລະ ພວກເຮົາມີຄວາມສຸກເພາະມີອານາຈັກສະຫວັນ. ພວກເຮົາຍັງມີຄວາມສຸກຫຼາຍຂຶ້ນເພາະວ່າພວກເຮົາຢູ່ນຳກັນ. ເຖິງແມ່ນວ່າທຸກຄົນອາໄສຢູ່ໃນໂລກທີ່ມີພຽງຄຳວ່າ ຂ້ອຍ ເທົ່ານັ້ນ, ແຕ່ພວກເຮົາຕ້ອງຢູ່ໃນໂລກຂອງຄຳວ່າ ພວກເຮົາ ໂດຍດູແລເຊິ່ງກັນແລະກັນ. ຂໍໃຫ້ພວກເຮົາເຂັ້ມແຂງ ແລະ ໃຫ້ກຳລັງໃຈກັນແລະກັນ ໂດຍການປະຕິບັດຕາມພະຂໍ້ຄຳສັ່ງທີ່ພະບິດາ ແລະ ພະມານດາໄດ້ຊົງມອບໃຫ້ຢ່າງມີພະຄຸນ ທີ່ວ່າ, ຈົ່ງຮັກເຊິ່ງກັນແລະກັນດັ່ງເຮົາຮັກພວກທ່ານ. ເມື່ອພວກເຮົາລືມຄວາມຫວັງຂອງພວກເຮົາຕໍ່ອານາຈັກສະຫວັນທີ່ພວກເຮົາຈະໄປນັ້ນ, ຄວາມເຈັບປວດ, ຄວາມທຸກທໍລະມານ ແລະ ຄວາມກັງວົນຈະເກີດຂຶ້ນໃນຈິດໃຈຂອງພວກເຮົາ. ເນື່ອງຈາກພະເຈົ້າຊົງກຳລັງສະສົມພະພອນທີ່ຍິ່ງໃຫຍ່ກວ່າໄວ້ໃນອານາຈັກສະຫວັນ, ຂ້າພະເຈົ້າຈຶ່ງຂໍໃຫ້ພວກທ່ານແລ່ນໄປຫາພະພອນເຫຼົ່ານັ້ນຢ່າງຫ້າວຫັນ. ດ້ວຍນີ້, ຂ້າພະເຈົ້າຂໍຈົບຄຳເທດສະໜານີ້ໄວ້ໃນເວລານີ້. ຂໍຂອບໃຈ.